ການທັດສະນະສຶກສາຂອງຄູອາຈານ ພ້ອມດ້ວຍນ້ອງນັກຮຽນຂອງໂຮງຮຽນນານາຊາດເມທານີ ທີ່ໄດ້ເດີນທາງມາທັດສະນະສຶກສາ ແລະ ທົດລອງອ່ານຂ່າວພາກພາສາອັງກິດ ທີ່ສະຖານີໂທລະພາບແຫ່ງຊາດລາວ. ພິທີຈັດຂຶ້ນໃນວັນທີ 7 ພະຈິກ 2025 ກ່າວຕ້ອນຮັບຄະນະດັ່ງກ່າວໂດຍ ປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ພ້ອມດ້ວຍຄະນະຜູ້ບໍລິຫານພາຍໃນໂທລະພາບແຫ່ງຊາດ ແລະ ຮອງສາດສະດາຈານ ນາງ ວົງແສງເດືອນ ປະຊາສຸກ ຜູ້ອຳນວຍການໂຮງຮຽນນານາຊາດເມທານີ, ພ້ອມດ້ວຍຄະນະຜູ້ບໍລິຫານຈາກໂຮງຮຽນເຂົ້າຮ່ວມ. ກິດຈະກຳດັ່ງກ່າວໄດ້ມີການເປີດໂອກາດໃຫ້ນ້ອງໆນັກຮຽນຈາກໂຮງຮຽນນານາຊາດເມທານີ ໄດ້ຮັບຟັງການໂອ້ລົມຈາກຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ແລະ ໄດ້ນຳພານ້ອງໆນັກຮຽນຢ້ຽມຊົມຫ້ອງຖ່າຍທຳລາຍການຂ່າວ, ພ້ອມທັງເປີດໂອກາດໃຫ້ນ້ອງໆໄດ້ທົດລອງອ່ານຂ່າວເປັນພາສາອັງກິດ ໃນສະຖານີໂທລະພາບແຫ່ງຊາດລາວນຳດ້ວຍ. ໂດຍນ້ອງໆນັກຮຽນແຕ່ລະຄົນແມ່ນຮູ້ສຶກພູມໃຈທີ່ໄດ້ສຳຜັດກັບບັນຍາກາດການທົດລອງອ່ານຂ່າວໃນຫ້ອງຂ່າວຕົວຈິງໃນຄັ້ງນີ້. ບັນຍາກາດຂອງການທັດສະນະສຶກສາຄັ້ງນີ້ແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ຄຽງຄູ່ໄປກັບການສ້າງທັກສະອັນເປັນປະສົບການທາງດ້ານອ່ານຂ່າວແບບມືອາຊີບ ໃຫ້ນ້ອງໆນັກຮຽນໄດ້ສາມາດນຳເອົາຄວາມຮູ້ດ້ານນີ້ໄປຕໍ່ຍອດໃນການພັດທະນາກ່ຽວກັບວິທີອ່ານຂ່າວເປັນພາສາອັງກິດຂອງຕົນ ໃຫ້ມີຄວາມຊຳນານຍິ່ງໆຂຶ້ນໃນອະນາຄົດນຳດ້ວຍ.